ານບຸນປີໃໝ່ຜ່ານໄປເນາະ ທຸກຢ່າງກັບເຂົ້າສູ່ສະພາບປົກກະຕິໝົດແລ້ວ. ມື້ນີ້ເປັນວັນທີ 22 ບໍ່ເນາະ 22 ເດືອນ 4 2026 21 ວ່າ 22 ທຸກຄົນ. ໂອ້ຍ ຈື່ເລີຍວ່າ 21 ຫຼືວ່າ 22 22 ແລ້ວບໍ່ເນາະ 22 ແລ້ວມື້ນີ້. ທຸກຢ່າງເຂົ້າສູ່ສະພາບປົກກະຕິ ຫ້າງຮ້ານມັນຫຍັງຕ່າງໆ ກໍເລີ່ມຂາຍເຄື່ອງຂາຍຂອງຄືນແລ້ວ. ຜ່ານໄປຫຼາຍເຕີບມື້ 5-6 ມື້ແລ້ວ. ຊິພາເລາະເບິ່ງເຂດໃນເມືອງມັນເປັນຈັ່ງໃດ ເຂດຈັດງານບຸນ ເບິ່ງຂີ້ຫຍອກຂີ້ເຫຍື້ອ ເບິ່ງມາຫຍັງຕ່າງໆເນາະ ເປັນຈັ່ງໃດ ຜ່ານໄປຫຼາຍມື້ຫຼາຍວັນ. ຈົບຫູຈົບ ງາມຫູງາມຕາລະບໍ່ ມັນຫຍັງປະມານນີ້ນະເນາະ. ເພາະວ່າມັນເປັນອັນແລນມາກ ເປັນບ່ອນອັນນ່າທ່ອງທ່ຽວ ເມືອງໂລກສູ່ເມືອງຂອງນັກທ່ອງທ່ຽວ ຢູ່ໃນເຂດເມືອງຈັນທະບູລີເນາະ. ເຮົາເຫັນລົງເພຈລົງຂ່າວ ຍັງບາງຈຸດບາງບ່ອນກໍມີຂີ້ເຫຍື້ອ ແຕ່ວ່າກໍຍັງ ກໍມີອາສາແດ່ ມີເທດສະບານເພິ່ນແດ່ ກໍອະນາໄມແດ່ແລ້ວ. ດຽວໄປເບິ່ງລ່າສຸດມື້ນີ້ຈະເປັນຈັ່ງໃດຫັ້ນນະ. ເຂດແຄມຂອງນີ້ປົກກະຕິແລ້ວ. ດຽວເຮົາຊິແລ່ນຂຶ້ນໄປທາງຖະໜົນຈອມຟ້າງຸ່ມ. ເຂດລານເບຍກໍປົກກະຕິແລ້ວ. ຂາຍເຄື່ອງປົກກະຕິເລີຍ. ເຕັມມື້ບຸນເນາະເຂດນີ້. ອັນນີ້ເປັນຖະໜົນຈອມຟ້າງຸ່ມເດີທຸກຄົນ ເຂດຕະຫຼາດກາງຄືນ. ເບື້ອງອັນຂວາມືເຮົາ ເຂົາເຈົ້າກຳລັງເປີດຮ້ານ. ເຮົາຊິໄປລ້ຽວບ່ອນຫັ້ນນະ ໂຮງແຮມລ້ານຊ້າງ. ຊິລ້ຽວເຂົ້ານີ້ ໄປຊອດໃສ່ທາດດຳເນາະ. ໂຮງແຮມລ້ານຊ້າງ ໃຫຍ່ຈົບງາມເລີຍ. ໜ້າສວນນ້ຳພຸ ເຂດສວນນ້ຳພຸ. BRT ເພິ່ນແລ່ນສວນຢູ່ເລີຍຢູ່ນີ້ ບໍ່ເຫັນມາເບີໜຶ່ງ ຖ້າເຂົາຢູ່ນີ້ເບີໜຶ່ງໄດ້ມີມາ. ທາງຫຼັງເຮົານີ້ຈະເປັນຖະໜົນລ້ານຊ້າງນີ້ BRT ມາທາງຫຼັງເຮົາ. ຈອດຢູ່ນີ້. ມີ BRT ພີ່ນ້ອງເອີຍ ທາງຂາລ່ອງຂຶ້ນ ມີລ່ອງຂຶ້ນລ່ອງລົງ. ໄປເລາະໄປທາງໜ້າພຸ້ນຕໍ່ບາດນີ້. ໂອ້ ຂ້າມເລນໄປນັ້ນ. ທ່ຽວມາທາງນີ້ ໂອ້ ຕົວນີ້ກໍເປັນຖະໜົນອຸໂມງຕົ້ນໄມ້ເນາະ ທາງນີ້ກໍໄດ້ ທາງໜ້າສອດໃສ່ຖະໜົນນະ ສອດໃສ່ອັນນ່າ ຖະໜົນເຈົ້າຟ້າງຸ່ມ. ຂຽວງາມດີອັນນີ້. ເຮົາຊິແລ່ນຊື້ ນີ້ BRT ມາທາງນີ້ແລ້ວ BRT ລາວ. ປົກກະຕິແລ້ວທຸກຄົນເດ້ ສະອາດງາມຕາ ບໍ່ມີສິ່ງເສດເຫຼືອແລ້ວເສັ້ນນີ້. ດຽວໄປເບິ່ງທາງໜ້າພຸ້ນຕໍ່ ຖະໜົນສາມແສນໄທເປັນຈັ່ງໃດ. ທາງໜ້າພະທາດດຳເນາະ ມາອັບເດດໃຫ້ໄດ້ເບິ່ງເນາະ ຫຼັງຈາກຜ່ານໄປຫຼາຍເຕີບມື້ ນີ້ເຂດນີ້. ສະອາດງາມຕາຄືນແລ້ວ. ອັນນີ້ເປັນຖະໜົນສາມແສນໄທ ຈຸດຫຼິ້ນບຸນປີໃໝ່ລາວຂອງຊາວວຽງຈັນເນາະ. ໄວລຸ້ນວຽງຈັນມາຫຼິ້ນມາມ່ວນແຖວນີ້ເຕັມ ເປັນບູດບອກບູດເບຍ. ນີ້ເຂົ້າສູ່ສະພາບວ່າປົກກະຕິແລ້ວນີ້. ທາງນີ້ກໍເຕັມ ມື້ບຸນມີບູດບອກບູດເບຍ ອັນນີ້ກໍສະອາດຄືນໝົດລະ. ຄົນເຕັມຢູ່ນະມື້ນີ້ນະ ລ່າສຸດເດີທຸກຄົນ. ອະນາໄມລຽບຮ້ອຍເນາະ ຕາມລັອກຕາມຫ້ອງຕາມຊອຍອັນນີ້ ຄົນມາເຕັມອັນນີ້ ມື້ບຸນ. ອັນນີ້ເຮົາພາມາອັບເດດ ຕ້ຫວັນກໍມີ. ອັນນີ້ເຂດເລາະຊົມເມືອງ ອັນນີ້ນະ. ຂ້າງໃນເປັນຕະຫຼາດນະ ທີ່ເຂົ້າໄປ ບໍ່ເຂົ້າໄປເນາະ ຄົນຍັງບໍ່ຫຼາຍ. ພາຕອນແລງມາເລາະມາຫຍັງສະບາຍ. ອັນນີ້ນີ້ຄົນເລາະຢູ່ເຕັມ ມື້ບຸນມາຈົນມາບໍ່ໄດ້. ໄດ້ບຸໄດ້ບືນໄປແລ້ວ ມື້ບຸນລົດໂຄດຫຼາຍ. ກຸງເທບລົດອັນນີ້. ຖະໜົນລ້ານຊ້າງ ຖະໜົນເສດຖາທິລາດ. ຄົນເຕັມນະທຸກຄົນ ເຂດນີ້ມື້ບຸນນະ. ດຽວເຮົາຊິເຂົ້າວັດມີໄຊນີ້ ວັດດົງຕື້ ເບິ່ງວັດມີໄຊ. ໄປຕໍ່ມັນກໍໄດ້ຄືກັນ. ວັດອົງຕື້ລ່າສຸດ. ຫຼັງຈາກງານບຸນຜ່ານໄປເນາະ ເພິ່ນແຫ່ອອກວັດອົງຕື້ນີ້ໄປເລີຍທຸກຄົນນະ ມື້ອັນບຸນນະ ແຫ່ຂະບວນປີໃໝ່ລາວນະ. ເຮົາມາວັດອົງຕື້ນີ້ ເຮົາມານີ້ເຈີ FC ທ່ານໜຶ່ງ ເພິ່ນມາແຕ່ ແມ່ນຫຍັງ ອອສເຕຣເລຍບໍ່? ນີ້ແຖວນີ້ສະອາດໝົດແລ້ວທຸກຄົນນະ ຂີ້ຫຍອກຂີ້ເຫຍື້ອນີ້ກໍບໍ່ໄດ້ມີແລ້ວ. ເພິ່ນມາແຕ່ອອສເຕຣເລຍ ເພິ່ນເອົາເງິນໃຫ້ເຮົາຊື້ນ້ຳ 100,000 ກີບ. ໂອ້ ຕ້ອງຂອບໃຈຫຼາຍໆເນາະ ທີ່ເພິ່ນຈື່ຈຳເຮົາ ຕິດຕາມເຮົາ. ເອົາເງິນໃຫ້ເຮົາຊື້ນ້ຳ 100,000 ຖືວ່າໄດ້ຊື້ນ້ຳຊື້ໃນກິນ. ເພິ່ນກໍຕິດຕາມເຮົາ ຕ້ອງຂອບໃຈຫຼາຍໆ. ຮ້ອນຢູ່ ເຮົາມີເຂົ້າໄດ້ບໍ່? ສວນທາງໄດ້ເນາະ ຂ້າງວັດມີໄຊ. ເຂດນີ້ນີ້ ໂອ້ ຈຸດເລາະນັກທ່ອງທ່ຽວເຂດນີ້ ໂອ້ ວາງບໍ່ທັນຫຍັງ ຂີ້ເຫຍື້ອຮ້ານບໍ່ທັນຫຍັງ ບໍ່ສະອາດປານໃດ. ອັນນີ້ນີ້ນັກທ່ອງທ່ຽວເຂົາເຈົ້າຍ່າງເລາະຊົມເມືອງຢູ່ນຳ ອັນນີ້ເດ້ ຕ້ອງໄດ້ຮັກສາຄວາມສະອາດ ຄືເຮົາເວົ້າຫັ້ນແຫຼະທຸກຄົນ. ວຽງຈັນບ້ານເຮົາໃນຍາມແລງໆ. ພາອັບເດດ ພາເລາະ. ສອດອອກມາຖະໜົນອັນນີ້ຄືເກົ່າ ຖະໜົນເຈົ້າຟ້າງຸ່ມ ຊອຍນີ້ກໍສອດອອກພຸ້ນແຫຼະ ສອດອອກສະໜາມກິລາເຈົ້າອະນຸວົງ ຊອຍເມື່ອກີ້. ຽວນີ້ເປັນຄົນບັງກະລາເທດຫຼາຍທຸກຄົນ. ໂອ້ ງາມເນາະ ໂຮງແຮມຫຼັງນີ້ ຫຼູຫຼາ ຊົງລາວເຮົາປະຍຸກເປັນລຸ້ນໃໝ່ ຍຸກໃໝ່ນຳ. ຂ້າງໃນນີ້ຄົນໄປຍ່າງໄປຫຼິ້ນຫຼາຍນະ. ສວນເຈົ້າອະນຸວົງນີ້ກວ້າງຂວາງເດ້ທຸກຄົນ ຢ່າວ່າບໍ່ກວ້າງຂວາງເດ້. ຕັ້ງແຕ່ເຂດໂຮງແຮມອາມາລີຍາວລົງມາຮອດເຂດດອນຈັນພີ້ ໂຮງແຮມດອນຈັນ. ຕົ້ນບິກນີ້ຢູ່ໃນວຽງຈັນນີ້ມີແຕ່ບ່ອນນີ້ແຫຼະທຸກຄົນ ຕົ້ນບິກນີ້ນະ ຢູ່ເຂດໂຮງໝໍມະໂຫສົດ ຢູ່ບ່ອນນັ້ນໂຮງໝໍມະໂຫສົດແຕ່ເກົ່ານີ້ ຫຼາຍປີແລ້ວຕົ້ນບິກນີ້ນະ. ຢູ່ໃນວຽງຈັນນີ້ສ່ວນຫຼາຍບໍ່ເຫັນ ເຮົາເຫັນມີແຕ່ຢູ່ຖະໜົນສາຍນີ້ແຫຼະ ຖະໜົນເຈົ້າຟ້າງຸ່ມນີ້ ຢູ່ໃກ້ກັບໂຮງໝໍມະໂຫສົດຫຼັງເກົ່າຫຼັງໃໝ່ນີ້. ເຈົ້າຂາຍເຄື່ອງຂາຍຂອງຕາມອັນນີ້ກໍຫຼາຍ. ມີຮ້ານໃຫ້ເຊົ່າ. ໂອ້ ດອກນັ້ນແດງດີ. ຕົວນີ້ເປັນໂຮງແຮມດອນຈັນພາເລດ ແຕ່ກ່ອນມີແຕ່ຕຶກດຽວນີ້ ແຕ່ກ່ອນນະ ຍາມນີ້ມີຫຼາຍແລ້ວຍາມນີ້. ໂອ້ ແຂກທົວມາພັກຢູ່ນີ້ຫຼາຍເດ້ ລົດທົວເຕັມເລີຍຢູ່ໜ້ອຍ. ຈີນເປັນຫຸ້ນສ່ວນແລ້ວ ຄົນຈີນຫຸ້ນສ່ວນແລ້ວ ບໍ່ເຫັນພາສາຈີນຫຼາຍໆ ໄຫຼຢູ່ນະ. ບໍ່ວ່າແຕ່ໃສທຸກຄົນເນາະ ຄົນເຂົາເຈົ້າມາທ່ຽວເຮົານີ້ ນັກທ່ອງທ່ຽວຫຼາຍ ຕ້ອງໄດ້ໃສ່ພາສາລາວ ແລ້ວກະພາສາຈີນ ພາສາອັງກິດເນາະ ຫຼືວ່າຈະໃສ່ເປັນພາສາອັງກິດກັບພາສາລາວເນາະ ເພື່ອຄວາມເປັນສາກົນຫັ້ນນະ. ບ້ານເຮົາເມືອງເຮົາທຸກມື້ນີ້ນັກທ່ອງທ່ຽວຈະມາຫຼາຍ ມາຫຼາຍປະເທດ ແຕ່ຫຼາຍອັນດັບຕົ້ນໆ ແລ້ວແມ່ນແຂກທົວຄົນຈີນ ແລ້ວມັນມາຫຼາຍກວ່າໝູ່. ທາງໜ້າເຮົາມຸ່ງໜ້າໄປທາງຖະໜົນດອນຈັນເດີ້.